ດີທຸກຄົນ ມື້ນີ້ກໍມາພົບກັບອັກສອນຄືເກົ່າເນາະ. ແຂ້ວມັນເປັນຫຍັງ? ຄົນນີ້ຍັງໄຫ້ເກັ່ງແທ້. ລົງເບິດເລີຍເດ້ບັດນີ້ນະ. ຄົນດື້ຄືກັນ ໃຜຊິໃຫ້. ໂອ້ຍ ບໍ່ເປັນຫຍັງດອກ. ມັນບໍ່ເຈັບດອກ. ປ້າ ເຂົາໄປຍັງເດັກນ້ອຍສອງໂຕນະ. ເປັນຕາຊັງ. ສຸກ ໄປໃຫ້ເຂົາທຸ່ມ. ເອີ ລາວເຮັດສຸກໄປໃຫ້ນັ້ນ. ຈັກແມ່ນເຂົາເຮັດໄປສັງເນາະ ມຶງນີ້ຫະ. ໂອ້ຍ ໃສ່ເລີຍ ເອົາເດີ ເຂົາຕີ ໃຜເຫັນເຈົ້າລູກ ຂ້ອຍກ້າຄືວ່າເລີກໄປ ເອົາເດີ ເຂົາຕີ ເອົາເລີກໄປເດີ. ມັນເປັນຫຍັງ ກິນຢາລະບັກອັນນັ້ນ ໄອລະບັກນີ້ກວ່າ ທັງໄຂ້ທັງໄອນີ້ນະ. ເລ່ນທາງ ຂ້ອຍເຂົ້າເບິ່ງເບິ່ງນີ້ ເບິ່ງປາກອອກແຕກລະບໍ່ ກຳລັງ ກໍແສນໜຶ່ງບໍ່ນ້ອຍນະ ໂພດໂພ. ອ້າວ ແນວລະ 20 ປາຍ 20 ປາຍ 30 ແນວ 20 ປາຍ ເດີຢາຍ ໂພດເນາະ. ກ້າແລ້ວເດ້. ໂອ້ຍ ແຕ່ງເຮົາບໍ່ໄດ້ ແບ້ກະແຕກມັນນະ. ໝາກນາວຈະເປັນໝາກແລ້ວບໍ່ຍາຍ? ເປັນລະຍາຍນະ. ຮະ? ໝາກນາວຈະເປັນໝາກແລ້ວ. ເປັນແລ້ວ. ເຮົາເຫັນດອກດົກ ໝາກດົກ ບໍ່ໄປເບິ່ງເດີ. ເປັນດົກຍາຍ. ເອີ ເຫັນດອກບັກດົກໆໜຶ່ງ ບໍ່ຮູ້ວ່າໝາກມັນຊິດົກບໍ່. ເອົາຜ້າແຍກອອກ. ຊູເຮັດຫຍັງຊູ? ບໍ່ ເຮັດຫຍັງ? ມາເບິ່ງຕົ້ນໝາກນາວຍາຍກ່ອນ. ຄົກໄມ້ແລ້ວກໍຍັງຢູ່ເນາະ. ປ້າ ຍັງບໍ່ໃຫຍ່ຊ່ຳຍາຍຂອງເຈົ້ານະ. ບັກຫຳມັນມາແລ້ວບໍ່ວະ? ຄັບໄປແລ້ວແມ່. ຢ່າດື້ ຢ່າດື້ ຈັກໜ່ອຍມັນເຈັບໄດ໋ຫັ້ນນະ. ພວກເຈົ້າຫັ້ນແຫຼະຊິເຈັບນະ. ມ່ວນນະ. ຍາຍ ດອກມັນຄືເປັນພ້ອມເຮົາບໍ່? ໝາກຄືນ້ອຍແທ້. ໝາກຄືຫາກະເປັນ ດອກເປັນພ້ອມເຮົາບໍ່? ແຕ່ເຮົາຍ່າງມາແຕ່ພຸ້ນ ປ້າ ຫຼາຍໆອີ່ຫຼີ. ເບາະລຸ້ນສອງເລັກ. ເຂົາເຈົ້າໄດ້ເຫຼັກຫຼາຍເນາະພຸ້ນນະ. ກິນເຂົ້າແລ້ວບໍ່ ຫຼືຫຼັງອາຫານ? ເຈົ້າເຮັດກິນ ເຈົ້າເຮັດຫຍັງໃຫ້ກິນແລງ? ກຳລັງອາຫານ. ກໍອີ່ມແລ້ວກໍຊ່ອຍຍັງ ອີ່ມແລ້ວພັດນັ່ງກິນແຕ່ຊາບະເກີຢູ່ນະ. ຂ້ອຍອີ່ມແລ້ວຊັ້ນ. ເອີ ເຈົ້າອີ່ມ ຂ້ອຍກໍອີ່ມຄືກັນລະຈັກໜ່ອຍ. ຂ້ອຍແນມເຫັນຂ້ອຍກິນຂ້ອຍໃກ້ໆ ຂ້ອຍຍ່າງໄປກໍສຽບເອັນແລ້ວແຫຼະ. ເພິ່ນອີ່ມແລ້ວເພິ່ນວ່າ ເພິ່ນອີ່ມມາແຕ່ເຮືອນດີ ສົມພໍຈະນັ່ງຈຸ້ຍ ເພິ່ນອີ່ມແລ້ວ. ບໍ່ມີແນວກິນ ຕະຫຼາດໄປເຮົາກໍບໍ່ຊື້ ຊື້ແຕ່ກຸ້ງໄກ່ບັກກີ້ ມີແຕ່ໝູ ຊື້ໝູມາປີ້ງກໍຍັງຄືເກົ່າ. ບໍ່ມີໃຜຢາກເນາະ. ເອີ ເວົ້າແລ້ວກໍໝູແຕ່ຕະຫຼາດຕັ້ງແລ້ວ. ຂ້ອຍຍັງງງວ່າຈັກປາແດກ ກິນຜັກງ່າຍໆ ກິນ ເອງນະລວກໝີ່ໄວ້ເອງນະ ກິນກັບເຂົ້າ ແລ້ວ. ເຂົາຊື້ຜັກກະຫຼ່ຳມາໄວ້ ປະເພດຊີ້ນນະບໍ່ປານໃດ. ມັນຊິແພ້ອາກາດ. ບັກມອມມາຮອດດັງພຸ້ນ ຮອດດັງພຸ້ນ. ບັດນີ້ກໍຕື່ນແຕ່ນອນມາກໍ ມັນກໍບໍ່ເຊົາຈັກເທື່ອແລ້ວ. ໄອ້ນັ້ນຂະໜົມອົມມັນນີ້ຍັງ ຫວານໆ ບໍ່? ມັນມີອັນໄມ້ນະ ຈັກຂອງເດັກນ້ອຍບໍ່ຈັກ. ວຽງມັນບໍ່ໄດ້ເປັນຫຍັງ ມັນຊິກິນຫຍັງຍາ. ໂອ້ຍ ຂ້ອຍກໍບໍ່ໄດ້ວ່າຫຼາຍຄົນຕັກກິນຈ້ອຍ. ຢາດີ ຢາດີອັນນັ້ນ. ມັນບໍ່ແມ່ນຢາດີ ໄວ້ໃຫ້ລູກມັນ. ເອົາວ່າວຽງ ມຶງນອນກໍໄດ້ ນອນກໍບໍ່ໃຫຍ່ເອົາ. ເອີ ນັ່ງຢູ່. ເອີ ມາເອົານົມໃຫ້ ມາຊື້ນົມ. ໄປໄດ້ແມ່ ວຽງ ວຽງ ເມືອບ້ານໂພນຍ່າງ. ບ້ານນັ້ນອີ່ຫຍັງ ບ້ານໂພນເພິ່ນວ່າ. ເມືອບໍ່ແມ່ນຊິບໍ່ສົ່ງ. ໂອ້ຍ ເມືອ ເມືອເຫັນແລ້ວນະ ເມືອເຂົ້ານີ້ ຂ້ອຍແນມເບິ່ງເອົາໄກ່. ນອນນຳໃຜ? ຜົມຈັບຄ້ອນ ແນມເບິ່ງເອົາໄກ່. ປ້າເພິ່ນຈົນນັ້ນແອ້ມອອກມາອີກ ມັນບໍ່ພໍກັນນອນ. ບັກລີບັກຂາມເຮີ້ຍ. ອ້ອມ ລີກໍມານອນຢູ່ໃນເດ້. ເອີ ບັກຂາມແນ່. ຫາກບໍ່ໄດ້ເຫັນເດ້ ເອົາໄປ. ມັນຫຼິ້ນແຖວ ເຮົາວ່າຊິເອົາເງິນໃຫ້ມັນ ທຸກຄົນຊື້ໂຮງຮຽນ. ມັນຫຼິ້ນອັນນັ້ນ ບໍ່ເຫັນແນມຫານະ. ມັນເຮືອນບໍ່ເບ້ໄປຫຼິ້ນ. ແມ່ນບັກເບ້. ເຮືອນຫຼັງ ແມ່ນບໍ່ເບ້ນະ ເປັນເດັກນ້ອຍ. ສາລາກາງເລີຍ. ສາລາກາງ. ບໍ່ ຂໍພອນຫັ້ນມັນຢູ່ນະ. ອັນເຫັນເດັກນ້ອຍນັ່ງໃນສາລານັ້ນນະ. ອັນນັ້ນແຫຼະ ບັກລີຢູ່ຫັ້ນ. ມີລົດຖີບໄຟຟ້າໃດ. ເອີ ບັກລີຢູ່ຫັ້ນແຫຼະ. ນັ້ນແຫຼະ ແຖວນັ້ນ. ອັນບໍ່ເຫັນ ມີແຕ່ຜູ້ໃຫຍ່ລື່ນ. ມັນລີໂລດ. ເອີ ມີແຕ່ຜູ້ໃຫຍ່ໆລື່ນເພິ່ນດອກ. ເຫັນຢູ່ເດັກນ້ອຍນັ່ງ. ມີແຕ່ບ່າວເບ້ລູກ. ມັນລີບໍ່? ເອີ ມັນລີຄົນ. ປ້າຊິອັນເອົາເມືອຕັດຜົມໄປໄວ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ພາກັນເຮັດຫຍັງນີ້ນະ? ຜູ້ໜຶ່ງນະ ຜູ້ໜຶ່ງ. ບັກນີ້ແຮງຄັກພຸ້ນ.